ໄປ ແຂງແຮງ. ແຂງແຮງ. ສະບາຍດີເດີທຸກຄົນ, ມື້ນີ້ມາຢູ່ຊ່ອງນ້ອງອອນສາວລາວໃຕ້ເນາະ. ມື້ນີ້ນ້ອງອອນຊິພາທຸກຄົນອອກໄປສວນນະ. ໂຊເຟີລົດເຮົາມື້ນີ້ກໍເປັນນ້ອງສາວຄົນໜຶ່ງເນາະ, ເພິ່ນພາໄປ, ເພິ່ນຂັບລົດເອງໂຄດເກັ່ງເລີຍເນາະ. ສາວທາງເມືອງລັກຈຶງນີ້ບໍ່ແມ່ນທຳມະດາເດີທຸກຄົນ, ຂັບລົດກໍເກັ່ງ ຫຍັງກໍເກັ່ງນະ. ເສັ້ນທາງໄປກໍລຸກລັງນະ, ໄປຕາມປ່າດົງພົງໄພນະ, ຄືຍ່າງຂີ່ລົດໄປເລື້ອຍໆນະ, ເບິ່ງຫົນທາງທຸກຄົນ. ທາງຂ້າງໆກໍເປັນເຫວ ເຫວສັນພະຍານນະທຸກຄົນ, ໜ້າກົວວ່າຊັ້ນ ພະຍານນະ. ຂີ່ໄປເລື້ອຍໆໄປນະ. ຂີ່ໄປທຸກຄົນ, ເບິ່ງຂ້າງໆ ເຫວເວີດນະ, ເຫວສັນເປັນຕາຢ້ານ. ຂັບໄປເລື້ອຍໆໄປເນາະ. ຜູ້ຍິງກະ ສ່ວນຫຼາຍມີແຕ່ຜູ້ຍິງເນາະຂັບລົດໄຖນະ, ຜູ້ຊາຍຊິບໍ່ໄດ້ຄ່ອຍຂັບນະ, ຜູ້ຍິງຂັບຫຼາຍກວ່າເນາະ. ທຸກຄົນ, ເຮົາກໍຂັບໄປເລື້ອຍໆເນາະ ຈົນກວ່າຊິຮອດເນາະ. ຫົນທາງມັນກະແບບຫົນທາງດິນແດງ, ຫົນທາງໄປໄຮ່ໄປສວນເນາະ. ບ້ານນີ້ເນາະ, ບ້ານຢູ່ຕາມເທິງພູເນາະ, ນ້ອງອອນກໍໄດ້ມາເຮັດວຽກຊ່ອຍເຂົາ ແລ້ວກໍເລີຍຖືໂອກາດຖ່າຍຄລິບເລັກໆນ້ອຍໆເນາະ. ບ້ານນີ້ສ່ວນຫຼາຍມີແຕ່ຜູ້ຍິງເນາະເຮັດວຽກໜັກ, ຜູ້ຊາຍບໍ່ໄດ້ສູ້ເຮັດ, ຜູ້ຊາຍແມ່ນຢູ່ບ້ານຢູ່ເຮືອນ, ຜູ້ຍິງຂັບລົດໄຖໄປຮົ້ວໄປສວນນະ. ນີ້ນ້ອງອອນກໍຈັບກ້ອງຜິດເບື້ອງເນາະ, ນ້ອງອອນກໍເບິ່ງ ນ້ອງສາວຄົນນີ້ເພິ່ນເຮັດລົດໄຖມອດ, ເພິ່ນກໍເລີຍມາຕິດລົດເນາະ. ເກັ່ງວ່າທຸກຄົນ, ຂະໜາດຜູ້ຍິງເດ້ນີ້ເນາະ, ມີແຕ່ຜູ້ຍິງເລີຍເຮັດວຽກໜັກເນາະ, ຜູ້ຊາຍບໍ່ໄດ້ສູ້ເຮັດອີ່ຫຍັງເນາະ. ເຮົາກໍຕັດພາບມາບາດນີ້ ມາຮອດສວນກາເຟແລ້ວເນາະທຸກຄົນ. ນີ້ກໍເປັນກາເຟກາຕິມໍເນາະ, ກາເຟກາຕິມໍ ມາເລີຍ, ກໍຍ່າງມາເລີຍເນາະ. ໂຄດລົກເລີຍກາເຟເນາະ, ຂະໜາດວ່າເຂົາເກັບສອງເທື່ອສາມເທື່ອແລ້ວເນາະ, ກໍຍັງວ່າໝາກລົກໆເນາະ. ງ່າກໍຍາວ ແບບວ່າກາເຟນີ້ແຮ່ງຕາມທຳມະຊາດເນາະທຸກຄົນ, ບໍ່ໄດ້ໃສ່ຝຸ່ນໃສ່ຝຸ່ຍອີ່ຫຍັງ. ເຂົາປູກແລ້ວເຂົາກໍມີແຕ່ເສຍຫຍ້າຊື່ໆ ແລ້ວກໍເກັບໝາກວ່າຊັ້ນເນາະ, ກາເຟອໍແກນິກວ່າຊັ້ນ. ໂຄດລົກເນາະ, ຂະໜາດເດືອນ 1 ແລ້ວຍັງຂຽວຢູ່, ຊິມັນຊິໄປສຸກເດືອນໃດເນາະ, ເດືອນ 2 ເດືອນ 3 ກໍຈັກຊິເບິດຈັກບໍ່ເນາະກາເຟ. ກາເຟເຂົາດອກ ບໍ່ແມ່ນກາເຟເຮົາ. ນ້ອງອອນກໍໄດ້ແຄ່ມາຖ່າຍຄລິບຊື່ໆເນາະ. ນ້ອງອອນພາທຸກຄົນມາເບິ່ງສາວຕາມຊົນນະບົດວ່າເຂົາຊິເຮັດວຽກໜັກສ່ຳໃດ ຈັ່ງຊິຢູ່ຊົນນະບົດໄດ້ນະ, ເຮັດວຽກສ່ຳໃດມັນຈັ່ງຊິໃຊ້ຊີວິດຢູ່ຊົນນະບົດ. ມາຮອດນີ້ກໍມາຮອດຕູບເຂົາເນາະ, ນີ້ເປັນ ຫຼືວ່າຖຽງນາ ຫຼືວ່າຕູບຕາມຮົ້ວຕາມສວນເນາະ, ເຂົາເຈົ້າກໍລ້ຽງໄກ່ໃສ່ອັນນີ້ໄວ້ເນາະ, ຂັງໄວ້ເນາະ, ແບບວ່າຍາມສະບາຍໄກ່ແມ່ລູກອ່ອນ ບໍ່ໃຫ້ໄກ່ຜູ້ອີ່ຫຍັງມາຕອດ, ເຂົາກໍແຍກອອກເນາະ ໄກ່ເຂົາເຈົ້າເນາະ. ກໍປະມານນີ້. ເຮົາກໍຕຽມໂຕລົງໄປເກັບກາເຟ, ຫັ້ນເຂົາຮ້ອງວ່າກາຟາເນາະ, ກາຟາທີ່ນ້ອງບໍ່ຖືໄປ ກາຟາເກັບກາເຟນະ. ບາງຄົນກໍເກັບໃສ່ກະຄຸ ຄືທາງລຸ່ມ ທາງປາກຊ່ອງຫຍັງ ເຂົາເກັບໃສ່ກະຄຸ, ແຕ່ວ່າທາງພູລອຍສ່ວນຫຼາຍເຂົາເກັບໃສ່ກາຟາ ຫຼື ກະເຈາະ, ເຂົາຮ້ອງກາຟາກະເຈາະ. ນ້ອງອອນກໍບໍ່ຮູ້ຄືກັນນີ້ເນາະ. ພາຕາມສາວໆໄປເດີ ຍ່າງໄປເລີຍເນາະ. ແລ້ວຍັງຊິຍ່າງລົງໄປພຸ້ນແຫຼະ ປະມານອີກ 2-3 ຫຼັກພຸ້ນເນາະ ເພື່ອຊິຮອດເຮືອນຂອງຂ້ອຍເນາະທຸກຄົນ. ຄົນມາກໍຫຼາຍເນາະມື້ນີ້ເນາະ ມາເກັບກາເຟ ເຂົາເຈົ້າຈ້າງ. ໜຶ່ງຫັ້ນກໍນ້ອງອອນກໍມານຳເນາະ. ມາ ມາ ໄປກັນເລີຍທຸກຄົນ, ຍ່າງໄປເລື້ອຍໆເນາະ, ຍ່າງໄປ ຍ່າງໄປ ເພື່ອຊິໄດ້ ບໍ່ແມ່ນຂອງງ່າຍເນາະທຸກຄົນ. ໂອ້ ເຮົາກໍຍ່າງໄປເລື້ອຍໆ ເລື້ອຍໆ. ນ້ອງອອນກໍຖືກ້ອງກໍເມື່ອຍເນາະ, ລົງຄອຍເນາະທຸກຄົນ. ຄວາມຈິງແລ້ວຄອຍມັນສັ່ນເຕີບເນາະ, ໃນກ້ອງມັນອາດຊິບໍ່ສັ່ນປານໃດ, ສັ່ນເຕີບເນາະ. ເຮົາຂີ່ໄປ ອັນນີ້ກໍເປັນກະໂຫຼງໃຫຍ່ ຫຼືກະບຽນໃຫຍ່ນະ ກະໂຫຼງໃຫຍ່ເນາະ ເຂົາເຈົ້າໃສ່ໄວ້ຕາກກາເຟ ຕາກຢາສູບ ໃສ່ຫຼາຍແນວເນາະ. ນ້ອງອອນກໍບໍ່ເຄີຍເຫັນກະໂຫຼງໃຫຍ່ຂະໜາດນີ້ເນາະ. ໂອ້ ເຈ້ຍລູກ ຖຽງນາເຂົາ ເຮົາກໍເດີນທາງຕໍ່ອີກເນາະ. ນີ້ເດີນທາງ ໂອ້ ໝາກກາເຟໂຄດລົກເລີຍ. ມາຮອດສວນນ້ອງເພິ່ນແລ້ວເນາະ. ເຮົາມາເກັບຊອຍກາເຟນ້ອງພັນວາລາເນາະ. ໝາກກະກົກ ໝາກກະໝາກກົກ ບໍ່ໝາກກະບໍ່ໝາກເນາະ. ກາເຟປູກຕາມທຳມະຊາດເນາະທຸກຄົນ ແບບວ່າກົກນີ້ ໂອ້ ໂຄດໝາກເລີຍ. ມັນແບບວ່າບໍ່ໄດ້ໃສ່ຝຸ່ນໃສ່ຝຸ່ນນະ ມັນງາມເອງ ດິນດອນເຂົາມັນງາມເນາະ. ແນວດິນເທິງພູດອຍໂຄດງາມເລີຍ ເຮົາເຫັນແລ້ວກໍ ໂອ້ ຕາສະອອນເນາະທຸກຄົນ. ເຫັນແລ້ວກໍຢາກເປັນເຈົ້າຂອງສວນເດ້. ສົງໄສຊາດໜ້າ ຊາດນີ້ຄືຊິບໍ່ມີສວນນຳເຂົາດອກວ່າຊັ້ນ. ໄປທຸກຄົນ ໂອ້ ເຮົາກໍເລາະເບິ່ງກັນໄປເລື້ອຍໆ ເລື້ອຍໆ. ເປັນຕາສະອອນເນາະ ແຮງເບິ່ງເປັນຕາສະອອນ ໄປປຸ້ມໄປເປົາ ໄປເປົາໄປປຸ້ມ ໂອ້ ຕາສະອອນທຸກຄົນ ວ່າຈັ່ງໃດ. ພິລຶກໝາກເນາະ ຄັນແມ່ນໃສ່ປຸຍນີ້ ໂອ້ ຂ້ອຍຢ້ານເຂົາເຈົ້າຊິໄດ້ຢູ່ປີໜຶ່ງ 20-30 ໂຕນ. ຂະໜາດບໍ່ໃສ່ປຸຍກໍຍັງໝາກຂະໜາດນີ້ ທຸກຄົນຄິດເບິ່ງ. ອັນນີ້ເຂົາປູກແລ້ວກໍມີແຕ່ສີດຢາຂ້າຫຍ້າເອົາ ຫຼືວ່າເຂົາເສຍຫຍ້າ ເສຍຫຍ້າເອົາຊັ້ນຫັ້ນນະທຸກຄົນ. ໂອ້ ເບິ່ງຄວາມໝາກ. ກ້ອງນ້ອງອອນກໍອາດຊິບໍ່ແຈ້ງ ເພາະໃດກໍຂໍໂທດຂໍອະໄພເນາະ ເພາະວ່າເປັນກ້ອງໂທລະສັບເກົ່າ ໂທລະສັບໃໝ່ນ້ອງອອນມັນເສຍແລ້ວເນາະ. ໂຕນີ້ກໍມັນເປັນໂທລະສັບເກົ່າ ມັນອາດຊິບໍ່ຊັດເຈນ ອາດຊິຕິງວົບໆ ກໍຂໍໂທດນຳ FC ຫຼາຍໆເດີ ຂໍໂທດຫຼາຍໆ. ນ້ອງອອນອາດຊິຖ່າຍ ນ້ອງອອນຖ່າຍໄດ້ກໍເກງໃຈເຂົາ ເພາະວ່ານ້ອງອອນໄປເກັບກາເຟນຳເຂົາຄືກັນເນາະ. ຂອບໃຈທຸກຄົນຫຼາຍໆເດີທຸກຄົນ. ໂອ້ຍ ຈະເບິ່ງ ແຮງເບິ່ງແຮງສະອອນເນາະ ພິລຶກກາເຟ ທຸກຄົນເອີຍ ເປັນຕາມ່ວນເນາະ. ເຮົາກໍຊິເລີ່ມ ໂອ້ ກໍເລີ່ມມີຄົນຖືກາຟາ ເລີ່ມມາເກັບມາເນາະ ເກັບກາຟາມາເລີຍ ຖືກາຟາມາເກັບເນາະ. ນ້ອງອອນກໍເບິ່ງທຸກຄົນ ເຂົາກໍມາເຕົ້າໂຮມກັນເນາະ ເພື່ອເຂົາມີການເຮັດພິທີກ່ອນຊິເກັບກາເຟເນາະ. ນ້ອງອອນອາດບໍ່ໄດ້ຖ່າຍໃຫ້ເບິ່ງຕອນພິທີເກັບກາເຟ ເພາະນ້ອງອອນບໍ່ຮູ້ເດ້. ນ້ອງອອນກໍຍັງງົງໆຢູ່ເລາະ ແຕ່ດີໃຈເຫັນກາເຟຫຼາຍ ແລ່ນຖ່າຍແຕ່ກາເຟ ໄດ້ບໍ່ໄດ້ຖ່າຍວິທີກ່ອນຊົນເຜົ່າຕະຫຼຽງເຂົາຊິເກັບກາເຟ ເຂົາມີວິທີການແບບວ່າ ນ້ອງອອນຫັ້ນບໍ່ໄດ້ຖ່າຍ ກໍຂໍໂທດນຳທຸກຄົນຫຼາຍ. ພຸ້ນວ່າ ໂຄດລົກເລີຍເນາະ ເພິ່ນຄິດເບິ່ງ ສະອອນ. ອັນນີ້ເຂົາຢືນປຸ້ມກັນ ແບບວ່າເຂົາບໍ່ທັນໄດ້ພາເຂົາເກັບ ເຂົາຍັງຊິເຮັດພິທີເກັບກາເຟກ່ອນເນາະ ຢືນນຳກັນໄດ້ລະ. ນ້ອງອອນກໍບໍ່ກ້າຖ່າຍປານໃດ ຢ້ານເຂົາເຈົ້າຫາອີ່ຫຍັງຫັ້ນເນາະ. ນ້ອງອອນກໍຄ່ອຍຖ່າຍໄປ ຄືສາວທຸກຄົນ ໂອ້ ງາມ. ຊາວຫຼັກຈຶງມີແຕ່ຄົນງາມໆເດີທຸກຄົນ. ນີ້ກໍເປັນນ້ອງພັນວາລາ ເຈົ້າຂອງສວນເພິ່ນເນາະ. ເຮົາກໍມາ ໂອ້ ກາເຟເພິ່ນໂຄດງາມເລີຍ ເຈົ້າຂອງກໍງາມ ແຕ່ກາເຟກໍຍັງແຮງງາມກວ່າເຈົ້າຂອງຢູ່ວ່າຊັ້ນ. ສູ້ເຈົ້າຂອງບໍ່ໄດ້ ເຈົ້າຂອງງາມເນາະ. ເຂົາເຈົ້າກໍເລີ່ມເຮັດພິທີດີຕໍ່ມາ ເຈົ້າກໍເລີ່ມເກັບ ເກັບ ເກັບ ເກັບ. ຫຼັງຈາກເຮັດພິທີແລ້ວກໍເກັບເນາະ. ນ້ອງອອນບໍ່ໄດ້ຖ່າຍຕອນເຂົາເຮັດພິທີກ່ອນຊິເກັບກາເຟ ກໍຂໍໂທດຂໍອະໄພເນາະ ເພາະວ່ານ້ອງອອນຍັງງົງເນາະ ເພາະວ່ານ້ອງອອນກໍບໍ່ເຄີຍໄປຈັກເທື່ອເນາະ ຍັງງົງຢູ່ເນາະ ພຸ້ນເນາະ. ໂອ້ ທຸກຄົນເບິ່ງ ນ້ອງອອນກໍໄປປະມານມື້ໜຶ່ງ ມື້ທີສອງກໍກັບມາຄືນເນາະ ໄປບໍ່ດົນ ກໍໄດ້ເກັບກາເຟນຳເຂົາເຈົ້າເນາະ. ນີ້ ເກັບ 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 ເຮົາກໍເບິ່ງເນາະ ເບິ່ງມືຈົນດຳຈົນແດງ ເພາະວ່ານ້ຳກາເຟມັນແຕກໃສ່ນະ ນ້ຳກາເຟມັນແຕກໃສ່ມືດຳເບີດ ກໍບໍ່ເປັນຫຍັງເນາະ. ເກັບ ເກັບ ຖືກກົກມັນມີໝາກກໍມີ ກົກບໍ່ມີກໍບໍ່ມີ ທຸກຄົນ. ແມ່ນມັນຊິມີໝາກເບິດທຸກກົກເນາະ ເພາະວ່າກາເຟທຳມະຊາດ ກາເຟອໍແກນິກ ກາເຟທາງເມືອງຫຼັກຈຶງເດີທຸກຄົນເດີ. ເຮົາກໍເກັບເລື້ອຍໆໄປເນາະ ເກັບໄປ. ນ້ອງອອນສຽງອາດຊິບໍ່ມ່ວນ ກໍຂໍໂທດຂໍອະໄພນຳທຸກຄົນຫຼາຍໆເດີ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີ ເພື່ອໃຫ້ນ້ອງອອນມີອາຊີບເຮັດຢູ່ບ້ານນອກບ້ານນາ. ກໍຂອບໃຈທຸກຄົນຫຼາຍໆທີ່ເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ ຍັງຮັກຍັງແພງຍັງເອັນດູນ້ອງສາວຄົນນີ້. ກໍຂອບຄຸນ ຂອບຄຸນ ຂອບອົກຂອບໃຈ FC ຫຼາຍໆເດີເນາະ. ທຸກຄົນ ເຮົາກະເກັບໄປເລື້ອຍໆເນາະ ເກັບ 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 ເກັບເນາະ ເກັບແລ້ວ ນ້ອງກໍເກັບໃສ່ກະພ້າຄືກັນເດີທຸກຄົນ ເພາະວ່າເຂົາເຈົ້າເກັບໃສ່ກະພ້າເນາະ ສ່ວນຫຼາຍ. ເຮົາທຳການເກັບ ເກັບ ກໍ ມ່ວນຢູ່ນະທຸກຄົນ. ເບິ່ງໝາກກາເຟແດງງາມອີ່ຫຼີອີ່ຫຼໍເນາະ. ເພາະວ່າເຂົາເຈົ້າກໍເກັບໄປແລ້ວສອງງວດແລ້ວນີ້ນະ ເປັນງວດ ເກັບໄປແລ້ວສາມເທື່ອ ນີ້ເປັນເທື່ອທີສາມນະ ແລ້ວກໍຍັງໝາກໂຄດລົກເລີຍທຸກຄົນ. ເທິງລົກເທິງໝາກໃຫຍ່ເນາະ ຄືວ່າຄັນແມ່ນເອົາປຸຍມາໃສ່ແຮງຊິໃຫຍ່ເນາະທຸກຄົນ. ອັນນີ້ຕາມທຳມະຊາດເລີຍ ຕາສະອອນເນາະ. ກາເຟກໍບໍ່ແມ່ນໂລໜຶ່ງ 20 ພັນບໍ່ ປະມານ 21 22 ພັນ ເຖິງເງິນໄທກໍປະມານໂລໜຶ່ງ 30 ບາດເນາະທຸກຄົນ. 30 ບາດ ຫຼືວ່າ 25 ບາດ ບາງເທື່ອກໍປະມານນັ້ນ. ນ້ອງກໍບໍ່ຮູ້ເນາະ ເງິນໄທວ່າຖືກຈັກບາດຈັກບາດເນາະ. ອັນນີ້ເປັນກາເຟກາຕິໂມເນາະ ກາເຟນ້ອຍນະ ກາເຟກາຕິໂມ ບໍ່ຮູ້ ກາຕິໂມ ອາໂລວິກາບໍ ລັບຕາບໍ ນ້ອງອອກກໍບໍ່ຮູ້ຄືກັນເນາະ. ທຸກຄົນງາມເນາະ ມືກໍໂຄດດຳເລີຍ ເພາະວ່າມັນຖືກນ້ຳກາເຟ ມັນກໍດຳເນາະ ນ້ຳກາເຟມັນເປື່ອຍອອກໃສ່ ມັນກໍດຳມື. ເຮົາກໍເກັບ ເກັບ ເກັບ ເມື່ອຍເກັບແລ້ວກໍຮູດນຳເນາະ ເກັບແລ້ວກໍຮູດ ຮູດແລ້ວກໍເກັບຢູ່ ເກັບແລ້ວກໍແຍງກົກກາເຟນຳ ແບບມັນດົກຫຼາຍ ພວກເຂົາເຈົ້າເກັບຢູ່ທາງນັ້ນນະ ເກັບ ເກັບໄປເລີຍເນາະ ເພື່ອຊິເຕັມກາຟາໜຶ່ງເນາະ ກໍເບິດມື້ກໍໄດ້ບໍ່ຈັກສີ່ຫ້າກາຟາເນາະ ສ່ຳຫັ້ນແຫຼະເນາະ ເກັບບໍ່ໄຫວເນາະ. ກໍຄືເຂົາເຈົ້າໄດ້ມື້ໜຶ່ງເປັນ 10 ປາຍກາຟາ ເປັນ 20 ເຮົາກໍເກັບໄປເລື້ອຍໆເນາະທຸກຄົນ. ເກັບແລ້ວກໍແຍງເບິ່ງກາເຟເບິ່ງ ໂອ້ ທຸກຄົນເອີຍ ສະອອນເດ້ ດຽວເບິ່ງແດງຮຸ່ງຢູ່ ຮຸ່ງເຮືອງເຫຼືອມໆຢູ່ ໂອ້ ສະອອນ ສະອອນເນາະ. ກໍເກັບແລ້ວກໍແຍງ ແຍງແລ້ວກໍເກັບໝາກກາເຟຢູ່ຫັ້ນແຫຼະເນາະ. ໃນເຮົາບໍ່ເຄີຍມີເຫັນຂອງໝູ່ກໍສະອອນເນາະທຸກຄົນ ສະອອນ ໂອ້ ເກັບເຂົ້າໄປ. ສ່ວນກາເຟນ້ອງອອນກໍຍັງນ້ອຍຢູ່ເນາະ ກຳລັງປູກປີກາຍ ຍັງອີກສອງສາມປີເພື່ອຊິໄດ້ເກັບ. ປູກກໍ ໂອ້ຍ ທາງບ້ານອອນເຂົາບໍ່ໃສ່ຝຸ່ນໃສ່ປຸຍນີ້ບໍ່ໄດ້ເກັບເນາະ ມັນບໍ່ງາມເນາະ ມັນເປັນດິນແຫ້ງໆນະທຸກຄົນ. ຄັນແມ່ນບໍ່ໃສ່ຝຸ່ນນີ້ມັນຕາຍເລີຍເນາະ ກາເຟຢູ່ບ້ານ. ແລ້ວຄັນວ່າເຮົາປູກເນາະ ປູກ 500 ກົກ ມັນຊິຕິດປະມານຢູ່ສ່ຳ 200 ປາຍ ຕາຍມັນເຄິ່ງໜຶ່ງ ຍັງເຄິ່ງໜຶ່ງເນາະ. ແຕ່ວ່າປູກໄດ້ ແຕ່ວ່າປູກຍາກເນາະ ຢູ່ບ້ານເນາະ ປູກກາເຟນີ້ປູກໄດ້ ແຕ່ວ່າປູກຍາກ. ເຮົາເກັບ ໂອ້ ໝາກກົກນີ້ແຮງດົກເນາະທຸກຄົນ. ນ້ອງອອນກໍເດີນທາງມາແລ້ວ ເຄິ່ງກາຟາແລ້ວເນາະ ກໍຖືວ່າໄວເຕີບເນາະ ວ່າຊັ້ນ. ເຂົາເຈົ້າຖອກຫຼາຍເທື່ອເນາະ ເຫັນເຂົາເຈົ້າອອກຖອກເຍຍໆ ເດັກນ້ອຍເຂົາເກັບກາເຟໂຄດໄວເນາະ ເດັກນ້ອຍແຖວນີ້ເນາະ ກໍບໍ່ເດັກນ້ອຍດອກ ຜູ້ໃຫຍ່ບາງຄົນ. ເກັບໄປເກັບມາເນາະ ໂອ້ ເກັບໄປກໍເບິ່ງ ມາເບິ່ງເລັບມືເຈົ້າຂອງກໍ ໂອ້ ດຳປີໆເນາະ. ເພື່ອຊິຢູ່ຊົນນະບົດໄດ້ບໍ່ແມ່ນງ່າຍເນາະທຸກຄົນ ຕ້ອງເຮັດທຸກສິ່ງທຸກຢ່າງເນາະ. ແຕ່ວ່າເງິນນີ້ຫາຍາກ ແຕ່ວ່າວຽກຫັ້ນມີຄູ່ມື້ເນາະ ຢູ່ຊົນນະບົດ. ຄ່າແຮງງານເຂົາຈ້າງກັນຢູ່ຊົນນະບົດ ມື້ໜຶ່ງມີແຕ່ 120 ພັນ ຖືກເງິນໄທກໍປະມານ ໄດ້ບໍ່ 200 ສ່ຳຫັ້ນນະ 200 ບາດເນາະ ຕໍ່ມື້ໜຶ່ງ. ຢູ່ຕາມຊົນນະບົດເຂົາເຈົ້າຈ້າງບໍ່ໄດ້ແພງອີ່ຫຍັງດອກເນາະ. ເພາະວ່າເປັນຫຍັງເຮົາຕ້ອງຢູ່ ເຮົາຕ້ອງຢູ່ແນວໜຶ່ງ ຢາກຢູ່ກັບພໍ່ກັບແມ່ ຢາກຢູ່ບ້ານຢູ່ເມືອງແຫຼະເນາະ. ເຮົາບໍ່ເຄີຍໄປທາງອື່ນທາງໄກ ເຮົາກໍບໍ່ກ້າໄປ ຢາກຢູ່ບ້ານເນາະ. ເຂົາເຈົ້າກໍເກັບ ເຈົ້າກໍເກັບ ບາງຄົນກໍຄ້ານເກັບ ນັ່ງເກັບເອົານຳມັນຕ່ຳເນາະ ບາງຄົນກໍນັ່ງເກັບ ບາງຄົນກໍ ນີ້ເນາະ. ສຸດທ້າຍກໍຮອດຕອນແລງເນາະ ເຮົາເກັບໄປເກັບມາກໍຄ່ຳເນາະ ຮອດຕອນແລງແລ້ວ ນ້ອງອອນກໍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງຕອນກິນເຂົ້າຕອນທ່ຽງເນາະ ເພາະວ່າເຮົາກໍເກງໃຈເຂົາເຈົ້າແດ່ເນາະ. ສ່ວນຫຼາຍມີແຕ່ຜູ້ຍິງເນາະ ຕ້ອງໄດ້ເຈ້ຍກາເຟເມືອພູໜ່ວຍນັ້ນເນາະ ເພາະວ່າມັນລົງຮອບພູ ມັນບໍ່ມີທາງລົດເດ້ ສວນກາເຟ ຕ້ອງໄດ້ເຈ້ຍ. ສ່ວນຫຼາຍຜູ້ຍິງເນາະ ທາງນີ້ແມ່ນຜູ້ຍິງເຮັດວຽກໜັກກວ່າຜູ້ຊາຍເນາະ ຜູ້ຊາຍລັກຈຶ່ງ ຜູ້ຊາຍບໍ່ໄດ້ສູ້ເຮັດວຽກທໍ່ຜູ້ຍິງເນາະ ຜູ້ຍິງແມ່ນເຮັດວຽກໜັກກວ່າຜູ້ຊາຍ. ໝູ່ບ້ານ ຊື່ບ້ານ ບ້ານຫຼັກຊຽງເນາະ ແຕ່ວ່າຜູ້ຍິງຈະເຮັດວຽກໜັກກວ່າຜູ້ຊາຍເດີທຸກຄົນເດີ. ຜູ້ຍິງເຈ້ຍກາເຟເນາະ ສ່ວນຜູ້ຊາຍກໍຢູ່ເຮືອນ ເອົາລູກ ເຮັດກິນເຮັດຢາກປະມານນັ້ນ. ສ່ວນຜູ້ຍິງກໍມາຮົ້ວມາສວນ ເຈ້ຍກາຟົງກາເຟເອົາເມືອເນາະ. ຜູ້ຍິງຈະເຮັດວຽກໜັກກວ່ານະ ຂັບລົດຖອກລົດໄຖກັບຜູ້ຍິງກໍຂັບ. ສ່ວນຫຼາຍນ້ອງອອນຕາມເບິ່ງແລ້ວມີແຕ່ຜູ້ຍິງນະ ເຈ້ຍກາເຟເຮັດວຽກໜັກອີ່ຫຼີອີ່ຫຼໍເນາະທຸກຄົນເນາະ. ກະສູ້ໆເນາະ. ນ້ອງອອນບໍ່ໄດ້ເຈຍນຳເຂົາດອກເນາະ ເພາະວ່ານ້ອງອອນເຈຍບໍ່ໄດ້ເນາະ. ນ້ອງອອນກະເຮັດຍ່າງເມືອເນາະ ກະຖ່າຍເບິ່ງ ໂອ້ ກາເຟສະຫຼຸບ. ສຸດທ້າຍກະຮອດເວລາເມືອແລ້ວ ຄ່ຳແລ້ວເນາະທຸກຄົນ ກະຂໍໂຕເມືອກ່ອນເດີ. ກະຂອບໃຈ FC ທຸກຄົນຫຼາຍໆເນາະ ທີ່ເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້. ນີ້ກະເປັນຕູບ ຫຼືວ່າເປັນເຂົາເຈົ້າປຸກໄວ້ເນາະ ເພື່ອມານອນ ກະມີເປັດມີໄກ່ນີ້. ນ້ອງເພິ່ນກະຍ່າງເພາະຝຸ່ນເນາະ. ໂອ້ ທຸກຄົນ ເກັ່ງ ນີ້ ເຂົາເຈົ້າກະ ກະວຽນໃຫຍ່ ເຂົາເຈົ້າໄວ້ຕາກອັນນັ້ນເນາະ ຕາກຢາສູບເນາະ ເປັນຢາສູບເດີທຸກຄົນເດີ ຢາສູບ ຢາສູບແບບວ່າມັນເປັນກົກ ແລ້ວເຂົາເອົາມາຊອຍ. ຝານີ້ເຮັດຈາກໄມ້ໄຜ່ເນາະ ຝາຕູບນະ ເຂົາເຈົ້າເຮັດຈາກໄມ້ໄຜ່. ເຮົາກໍຊິເມືອກ່ອນເນາະທຸກຄົນ ດຽວເຮົາເມືອປ່າ ຕັດມອດພີ່ນ້ອງ ເພິ່ນຍ່າງມາ ກຳລັງຊິຍ່າງຂຶ້ນຄ້ອຍນະ. ໂອ້ ເກັ່ງ ເກັ່ງນະ ສາວຫຼັກຈຶ່ງ ບໍ່ແມ່ນທຳມະດາເລີຍ. ກໍຂອບໃຈທຸກຄົນຫຼາຍໆເນາະ ໄປກ່ອນເດີທຸກຄົນ ບາຍບາຍ.